ຄາດຕະກຳຫັ່ນສົບອີກ ເຫັນຢູ່ບໍ່? ໂອ້ຍ ພີ່ນ້ອງເນາະ ກຳລັງຮືຮາ ເລື່ອນໄປທາງໃດກໍເຫັນແຕ່ອ້າຍຕ້ອມ ອ້າຍຕ້ອມ ເປັນຕາຊັງຄັກ ພີ່ນ້ອງເນາະ. ເບິ່ງຄລິບເຂົາອ້າຍເພິ່ນວ່ານີ້ ກໍຄືເຫັນທາງອ້າຍຕຽງກໍໄປແດ່ ພີ່ນ້ອງເນາະ ແລ້ວກໍທາງບ່າວບຸນແດ່ ໄປກິນທານນຳ. ແລ້ວກໍຈັ່ງໃດ ຄືອ້າຍໄດ້ຍິນຂ່າວວ່າເງິນເຫ່ຍບໍ່? ໂດຍ ມັນເຫ່ຍເທົ່າໃດນະ? ເອີ ບໍ່ໄດ້ນັບ. ເຈົ້າໄວ້ໃສ? ຢູ່ກະປຸກໝູ. ຢູ່ກະປຸກໝູ. ລັອກຢູ່ບໍ່ຫ້ອງເຈົ້າຂອງ? ລັອກຢູ່. ລັອກຢູ່. ອັນນີ້ຢ່າລັອກແລ້ວບັດນີ້. ເງິນບໍ່ມີແຫຼະ. ບໍ່ມີແຫຼະ. ເອົາໄປເບິດລູກ ເອົາໄປເບິດຄູ່ໃບເລີຍ. ເອົາເງິນ 15. ຍັງແຕ່ 15,000. ອ້າວ ຕໍ່ເງິນແດ່ພຸ້ນເວີຍ. ໂອ້ຍ ຈະເອົາເງິນໃຫ້ໜ້ອຍເຮັດເຫ່ຍອີກ. ເຮັດເຫ່ຍ 50 50. 50. ມັນຕ້ອງມີຂໍ້ແລກປ່ຽນເດ້ນະ. ໂອ້ຍເນາະ ເພິ່ນໃຫ້ເຮັດຫຍັງກໍຕ້ອງເຮັດເດ້ ຈະຢາກໄດ້ເງິນ. ເອີ ກ້າບໍ່ລະ ກ້າບໍ່ລະ? ກ້າຢູ່. ໂອ້ ເນາະ ເພິ່ນເຮັດບຸນຜ້າປ່າ ພີ່ນ້ອງເອີຍ. ຕະກີ້ວ່າເພິ່ນຊິຈັດງານໄປສັງເນາະ ວັດບ້ານນ້ອງສາຍຟ້າ ນ້ອງບຸນທະວີເພິ່ນ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ເປີດພາບຂຶ້ນມາມື້ນີ້ກໍຢູ່ພີ້ເດີ ພີ່ນ້ອງເດີເນາະ ຢູ່ທັງບ້ານທັງເຮືອນນ້ອງສາຍຟ້າ ນ້ອງບຸນທະວີພີ້ແຫຼະ ພີ່ນ້ອງເອີຍ. ຖືວ່າດົນເຕີບແລ້ວເນາະ ທີ່ທາງບ່າວຕ້າບໍ່ໄດ້ແວະວຽນຂຶ້ນມາທາງນີ້ ພີ່ນ້ອງ. ກ່ອນອື່ນກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າ ພີ່ນ້ອງ. ແດດໆເນາະ ພີ່ນ້ອງ ຊ່ວງນີ້ກໍໄດ້ຮັກສາສຸຂະພາບກັນແດ່ເດີ ພີ່ນ້ອງເດີ. ເລື່ອງອາຫານການກິນ ມັນແດດຊີ້ເນາະ ອາຫານເປັນພິດ ກິນອີ່ຫຍັງກໍເຈັບທ້ອງ ພີ່ນ້ອງເອີຍ. ບ່າວຕ້າກໍຍັງເຄືອງໆຢູ່ເດ້ ພີ່ນ້ອງເນາະ ກິນແບບປະເພດຕຳໝາກຫຸ່ງໝາກຖົ່ວ ຫຼືວ່າສົ້ມປູສົ້ມປາ ຍັງ ໂອ້ ຍັງບໍ່ຢາກກ້າປານໃດ ພີ່ນ້ອງເນາະ ຍັງສຽບໆເຄືອງໆຢູ່. ໄດ້ເນາະ ເຂົາເອື້ອຍເຂົາອ້າຍເພິ່ນດີເຊົາແລ້ວບໍ່ເນາະ? ເພິ່ນກະປັບໂຕນຳບໍ່ທັນ ເພິ່ນກະໄດ້ ອາຫານບ້ານເຮົາເນາະ ມັນຕ່າງກັນກັບອາຫານບ້ານເພິ່ນ ເຈັບທ້ອງ ເຂົາເອື້ອຍເຂົາອ້າຍເພິ່ນກະໄດ້. ໄປຊະ ກະຈັ່ງຊັ້ນກະດຽວຊິເຂົ້າໄປຫານ້ອງເພິ່ນກ່ອນເນາະ. ແປກແທ້ເດ້ ມື້ນີ້ຄືບໍ່ແລ່ນມາລັດວ່າ ແຕ່ເກົ່າຄືແລ່ນມາລັດເນາະ. ຮ້າຍກັນຜິດກັນບໍ່ນໍ? ໄປພີ່ນ້ອງ ໂອ້ ເຫັນຖູເຮືອນທວດໆຢູ່. ມານຳກັນສາມຄົນມື້ນີ້ ມານຳກັນກັບນ້ອງແວວຕາ ບ່າວຫວຽດ ພີ່ນ້ອງເນາະ. ສ່ວນບ່າວແສນ ບ່າວຈິດ ໄປທາງໃດມື້ນີ້? ບໍ່ມີສັນຍານຕອບຮັບ. ບ່າວບຸນເຜີຍກໍບໍ່ໄດ້ຂວດມັນວ່າຊັ້ນ. ເອີ ມັນແດດລາວວ່າ. ໂອ້ ແປກເວີຍ ດຽວນີ້ເນາະ ບໍ່ໄດ້ມາຫາດົນແລ້ວ ຂີ້ຄຸຍແທ້. ແຕ່ເກົ່າເຫັນແລ່ນເຕັ້ນໄປ ມີຜູ້ສາວແລ້ວບໍ່ ຄືຂີ້ຄຸຍແທ້ເຮີ້ຍ. ເຂົ້າແບບໃດນີ້? ໂອ້ ໄອ້ກົ້ມໃຫ້ລອດອີກນີ້. ໂອ້ ເຈັບຫົວເດ້. ເອົາ ສະບາຍດີ. ປ້າ ໂດຍໆ ລັກເຮັດຕອນໃດ? ລັກເຮັດຕອນໃດນີ້? ເຮັດດົນເຕີບແລ້ວ. ໂອ້ ຮະ ນ້ອງເພິ່ນວ່າຫຍັງ? ເວົ້າຫຍັງ? ມາຫຍັງໃນຫ້ອງ? ເດີ ມາຫຍັງຫັ້ນນະ? ໂອ້ ເຮີ້ຍ ປໍ ໜຶ່ງ ສອງ ສາມ ປໍ ໝູ່ເຈົ້າບໍ່ນີ້? ເອີ ສະບາຍດີເດີນ້ອງເດີ. ໂດຍ ໂອ້ ກໍດຽວວ່າໝູ່ສາຍຟ້ານະ ມີໝູ່ແລ້ວບັດນີ້. ຢູ່ພຸ້ນອີກ ໜຶ່ງ ສອງ ສາມ ຫົວໜ້າແກ້ງ ຫົວໜ້າແກ້ງ ອ່ະ ນັ່ງ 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 ມີແຕ່ເຮົາມັນໂຮມ ມັນບໍ່ຮ້ອນ. ໂອ້ຍ ພາກັນມານອນຫຼິ້ນເກມ. ໃຜຊື່ຕໍ່ ໃຜຊື່ຕໍ່? ໂອ້ ຜູ້ນີ້ເນາະ ທີ່ວ່າ ໂອ້ ໄປເຮືອນນ້ອງຕໍ່ ນ້ອງຕໍ່ນະ. ເຈົ້າເດ້ຊະ ຊື່ຫຍັງເຈົ້າ? ຮະ? ເຈົ້າຊື່ຈັ່ງໃດ? ໂອ້ຍ ບໍ່ຈັກຄົນຊື່ໝູ່ຊ້ຳບາດນີ້ແລ້ວ. ບ້ານດຽວກັນຕິ? ບ້ານເຮົາກໍບໍ່ຮູ້. ບໍ່ໄດ້ສົນນຳໃຜນະ ສາຍຟ້າເນາະ ບໍ່ໄດ້ສົນນຳໝູ່ນຳຄູ່ນະ ສາຍຟ້ານີ້ຄັກອີ່ຫຼີ. ກາຍມາຄືນີ້ຄືວ່າເຫັນຖູເຮືອນ ຖູແລ້ວແຫຼະ ແລ້ວແຫຼະ ໄວເດ້ເອີຍເນາະ. ເອົ້າ ຈະມາແຕ່ດົນແລ້ວເດ້. ໂອ້ ເຫັນເຈົ້າຖູເຮືອນຢູ່ ບີບແກຕິກໆຢູ່ ອ້າຍແປກຢູ່. ເອົ້າ ແຕ່ເກົ່າສາຍຟ້າຄືແລ່ນລັດວ່າ. ເຮົາມາແຕ່ນັ່ງ ຮະ? ເຮົາຫຼິ້ນ ມາແຕ່ຖູເຮືອນ. ໂອ້ຍ ບໍ່ໄດ້ມາແຕ່ດົນ ແຕ່ດົນກະຈົ່ມຄິດຮອດຢູ່ບໍ່? ຄິດຮອດຢູ່. ບໍ່ນາ ເບິ່ງໃນຄລິບບໍ່ໄດ້ຍິນເວົ້ານະ ເບິ່ງ ລືມ ຈົນລືມ. ຈົນລືມ. ກຳລັງຂຶ້ນມານີ້ແຫຼະ ບ່າວຕາກໍໄດ້ມາບັດນີ້ ປູກໃບຄໍຈົນແກ່. ໃຜເຮັດໃຫ້ຕານາງຕາເນງອັນນີ້? ເພິ່ນເຮັດເອງເພິ່ນ ຫຼືວ່າເພິ່ນຊື້ເອົາອັນນີ້? ຜູ້ໃຫຍ່ໃຈດີຝາກມາ. ຮະ? ຜູ້ໃຫຍ່ໃຈດີຝາກມາໃຫ້. ຜູ້ໃຫຍ່ໃຈດີຝາກມາໃຫ້. ໂດຍ. ແລ້ວກໍເລີຍມາເຮັດໃສ່. ໂດຍ. ກັນໄກ່ກັນ ຂໍອະນຸຍາດນຳ ກັນໄກ່ກັນໝາເຂົ້າ. ໂດຍ. ຄັກແລ້ວບາດນີ້ເນາະ. ກິນເຂົ້າກັບຫຍັງ? ຍັງບໍ່ຢາກເຂົ້າ. ຍັງບໍ່ຢາກ? ອ້າຍຢາກເລີຍ ເຈັບທ້ອງຄັກເລີຍ. ເຈັບຈິງ ໆ. ຈັກແລ້ວ ແຕ່ວ່າເຈັບທ້ອງຫຸຍໆຢູ່ນີ້ຍາວແລ້ວ. ຢາກຫຍັງ? ມີຫຍັງໃຫ້ກິນ? ມີແຕ່ມີໄຂ່. ມີແຕ່ໄຂ່ນະ. ກິນແຕ່ໄຂ່ກັບໝີ່ແທ້ເອີຍເນາະ ກິນແຕ່ໄຂ່ກັບໝີ່ແທ້. ໄດ້ໃສ ອ້າຍບີບໍ່ໄດ້ມາບໍ່? ມື້ນີ້ເອົາໄວ້ກິນໝູກະທະ. ມື້ນີ້ບໍ່? ໂດຍ. ເອົາແລ້ວຊັ້ນເນາະ ໝູກະທະກິນນຳກັນເດີ. ໂດຍ. ຮະ ສຽງຫຍັງ? ເຈົ້າຕົ້ມຫຍັງໄວ້? ບໍ່ໄດ້ຕົ້ມຫຍັງ. ສຽງຫຍັງ? ສຽງອັນນັ້ນເດ້ ໝໍ້ໄຟອັນນັ້ນ. ມັນຄືດັງແຮງແທ້. ໂອ້ ໂອ້ ຢູ່ເຊຍ ສຽງກໍໝໍ້ໃຫຍ່ ມັນແດດໆຊີ້ນີ້ແຮງບໍ່ໄດ້ເວົ້າເລີຍເນາະ ໄຟແຮງບໍ່ໄດ້ເວົ້າເນາະ. ໂດຍ. ເປັນຈັ່ງໃດຊະເລື່ອງໄຟຟ້າ ມີຂ່າວດີເພີ່ມແລ້ວບໍ່? ບໍ່ມີ. ບໍ່ມີ. ໂດຍ. ມ້ອຍເລີຍ. ໂດຍ. ເພາະວ່າ 40,000 ເດ້ເນາະ ເວົ້າເນາະ. ໂດຍ. ຍັງບໍ່ມີພີ່ນ້ອງເນາະ. ໄອ້ບີວ່າມື້ນີ້ລາວຊິມາ ຊິມາເລື່ອງໄຟນີ້. ອໍ ມາກິນໝູ. ມາກິນໝູກະທະ. ມາໄວເດ້ເນາະ ພໍໄດ້ກິນນຳ. ມາຊ້າບໍ່ໄດ້ກິນນຳເດ້ ມາຊ້າ. ຊ່ວງແລງໆ ຊ່ວງແລງລາວຊິມາ. ໂດຍ ມາຮອດເຕະບານເລີຍເຫລອ? ເຕະບານຢູ່ໃສ? ເດ້ ພຸ້ນ ເດີ່ນນີ້. ໂດຍ. ໃຜຊິປ່ຽນຖົງ ບໍ່ເຮັດແຊມ ປ່ຽນໄຮ່ນາແລ້ວ. ມັນກໍພໍຢູ່ ມັນກໍພໍຢູ່ພໍມາແຕ່ຊ່ວງແລງນີ້ແຫຼະພີ່ນ້ອງເນາະ. ຊ່ວງ 4 ໂມງພີ່ນ້ອງເນາະ 4 ໂມງ ແລ້ວກໍຖ້າວ່າຕອນເຊົ້ານີ້ກໍ 6 ໂມງ. ມື້ນີ້ກໍຕ່າງແກ່ເຄື່ອງອອກມາໄວ້ພີ່ນ້ອງເນາະ ແລ້ວກໍມື້ຕໍ່ໄປກໍຄືຈະໄດ້ຂີ່ລົດຈັກແຫຼະພີ່ນ້ອງເອີຍ ຍອມນ້ຳມັນ. ໂອ້ຍ ນ້ຳມັນນີ້ ບໍ່ໃຊ່ລົດຈັກດອກ ເຮືອນພຸ້ນແຫຼະ. ມື້ນີ້ກະເທີນແລ້ວ ມັນສວຍແລ້ວ ກໍເລີຍເອົາລົດໃຫຍ່ອອກມາ ໃສ່ 5 ແສນໄດ້ໜ້ອຍດຽວ. ບັດອອກມາເມື່ອກີ້ນີ້ໃສ່ເພີ່ມອີກ 3 ແສນ 3 ແສນກໍໄດ້ແຕ່ 6 ລິດພີ່ນ້ອງເນາະ ໄດ້ແຕ່ 6 ລິດ ລິດໜຶ່ງ 42 ພັນປາຍພີ່ນ້ອງເອີຍ. ປາດໂທ້ວ່າ ແຕ່ເກົ່າລິດໜຶ່ງ 10 ກວ່າພັນ 19 ພັນ ກໍຍັງວ່າແພງແລ້ວ ບັດນີ້ 20 40 ທົບເຄິ່ງ ກາຍວ່າທົບເຄິ່ງອີກ. ໂອ້ຍ ເອີ ໃຫ້ມັນຫຼຸດລົງບໍ່? ໂຢ ຢາກໃຫ້ຫຼຸດລົງເລີຍ ເຮັດໄດ້ໃດ? ຈະເອົາໄປນອນເຝົ້າແຕ່ເຊົ້າ. ໂອ້ຍ ຄືເກົ່າ ມັນບໍ່ແພງ ບໍ່ແພງ ເຮົາໄປນອນເຝົ້າເດ້. ໂອ້ຍເນາະ ມີແຕ່ເພິ່ນຊິຮ້າຍຫົວເລີຍ ເຫັນບໍ່ ເຂົາເຈົ້າຕີກັນຖືກຢູ່. ຫື ເຫັນຢູ່ບໍ່? ຕີກັນຍາດນ້ຳມັນອີກ ແລ້ວກະຄາດຕະກຳຫັ່ນສົບອີກ ເຫັນຢູ່ບໍ່? ໂອ້ຍ ພີ່ນ້ອງເນາະ ກຳລັງຮືຮາ ເລື່ອນໄປທາງໃດກໍເຫັນແຕ່ໄອ້ຕ້ອມ ໄອ້ຕ້ອມ ເປັນຕາຊັງຄັກພີ່ນ້ອງເນາະ. ເບິ່ງຄລິບເຂົາອ້າຍເພິ່ນວ່ານີ້ກໍຄືເຫັນທາງອ້າຍຕຽງກໍໄປແດ່ພີ່ນ້ອງເນາະ ແລ້ວກໍທາງບ່າວບຸນແດ່ ໄປກິນທານນຳພີ່ນ້ອງເອີຍ. ຄົນບ້ານໃກ້ເຮືອນຄຽງນີ້ແຫຼະພີ່ນ້ອງເນາະ ກໍບໍ່ໄກກັນປານໃດ ທາງໄປທາດໂພນນີ້ແຫຼະພີ່ນ້ອງເນາະ. ເບິ່ງຢູ່ ນ້ອງແລມ ຫຼືວ່ານ້ອງແຮມບໍ ບ້ານເຮົາ ພາສາແບບບ້ານເຮົາ. ເຈົ້າກໍເຫັນຢູ່ບໍ່ຂ່າວ? ແຕ່ວ່າ ໂອ້ຍເນາະ ຂໍສະແດງຄວາມເສຍມົກເສຍໃຈນຳເພິ່ນພີ່ນ້ອງ. ໃຈໂຫດຮ້າຍອຳມະຫິດ ຜູ້ເປັນຜູ້ບ່າວ ຜູ້ເປັນຜົວກໍໄດ້ເນາະ. ໂອ້ ໃຫ້ປາກຄຳກັບຕຳຫຼວດກໍຍິ້ມແປ້ນຍິ້ມເຊີຍຢູ່. ກໍຂີ່ເລື່ອຍຄຸກໂຄກໄປ. ມື້ນີ້ມີແຜນຊິເຮັດຫຍັງແດ່ມື້ນີ້? ບໍ່ມີ. ມີແຕ່ກໍຊິເຕະບານ. ພໍຖ້າແດດອອກແລ້ວກໍເຕະບານນີ້. ແມງຄຸມແມງແຄງເຮົາເບິດຄັກແນ່ແລ້ວບໍ່ບາດນີ້? ມັນບໍ່ມີ. ມັນບໍ່ມີແລ້ວ ມັນແກ່ແລ້ວ. ແມ່ມີແຕ່ຕົ້ນນຳເມື່ອຍແລ້ວ. ຮະ? ຕົ້ນນຳເພິ່ນມີຢູ່. ໂອ້ຍເນາະ ຕົ້ນພຸ້ນເຈົ້າໄປຈອບຢູ່ບໍ່ຊ່ວງໜຶ່ງ? ໄປຈອບຢູ່. ໄປຈອບຢູ່. ເລັບແມ່ບີນີ້ແບບນີ້ແຫຼະ. ເປັນຈັ່ງໃດ? ນີ້ນະ ເລັບແລ້ວຈະເນົ່າ. ເບິ່ງລາຍມືໃຫ້ແດ່ນະ ມືເປັນແນວນີ້ເຮັດໄດ້ຊິເຊົານີ້? ບໍ່ຮູ້ຍອມ. ບໍ່ຮູ້ຍອມ. ຕາມເລກກໍຍອມ ເບິ່ງລາຍມືກໍຍອມ. ແລ້ວກໍຈັ່ງໃດ ຄືອ້າຍໄດ້ຍິນຂ່າວວ່າເງິນເຫ່ຍບໍ່? ມັນເຫ່ຍເທົ່າໃດນະ? ໂອ້ ບໍ່ໄດ້ນັບ. ເບິ່ງເຫັນໃນຄລິບບ່າວຫວຽດບໍ່? ແມ່ນແຫຼະເນາະ. ແມ່ນ. ຄລິບບ່າວຫວຽດກັບຄລິບໃຜ ຖາມເຈົ້າເລື່ອງເງິນ ຫຼາຍຄົນຢູ່ບໍ່? ຫຼາຍ. ບໍ່ໄດ້ນັບ. ບໍ່ໄດ້ນັບ ບໍ່ຮູ້. ໂອ້ ເຈົ້າໄວ້ໃສ? ຢູ່ກະປຸກໝູ. ຢູ່ກະປຸກໝູ. ລັອກຢູ່ບໍ່ຫ້ອງເຈົ້າຂອງ? ລັອກຢູ່. ລັອກຢູ່. ອັນນີ້ຢ່າລັອກແລ້ວບັດນີ້. ເງິນບໍ່ມີແຫຼະ. ບໍ່ມີແຫຼະ. ເອົາໄປເບິດລູກ ເອົາໄປເບິດຄູ່ໃບເລີຍ. ເອົາເງິນ 15. ຍັງແຕ່ 15 ພັນ. ແຕ່ກີ້ນີ້ກະວ່າເງິນນີ້ປະມານຈັກແສນ ແບບເດົາໆຊື່ໆນະ ໃບແສນໃບຫຍັງມີບໍ່? ມີຢູ່. ກະປຸກໝູຖືກເຈາະ ຫຼືວ່າແບບຄີບເອົາ? ຫຶ? ກະປຸກໝູຢາງບໍ່? ໃຊ່ ພາອ້າຍໄປເບິ່ງຢູ່ກະປຸກມັນ. ເຮົາກໍບໍ່ຮູ້ ເຮົາຕ້ອງຟັງ. ແບບມັນເປັນກະປຸກຢາງບໍ່? ປຸກໝູ. ຮະ? ເປັນປູນ. ເປັນປູນ. ປູນສີຂາວ. ນ້ອຍ ແລ້ວກໍຖືກທັບບໍ່ ຫຼືວ່າແບບໃດ? ມັນເຈາະ. ເຈາະ. ໂອ້ ເຈາະຢູ່ພື້ນ ຫຼືເຈາະຢູ່ຊ່ວງ? ເຈາະລົງພື້ນ. ໂອ້ ເຈາະລົງພື້ນກໍຕັ້ງໄວ້ແບບເກົ່າ. ໂອ້ ພີ່ນ້ອງເນາະ ແຕ່ລະມື້ຢອດລົງ ຢອດລົງກໍບໍ່ໄດ້ສັງເກດແມ່ນບໍ່? ບໍ່. ເຮັດໄດ້ໃດ ກໍຄືອັນຮູ້ບາດນີ້ ແລ້ວຈະ ພັດໄຊຖາມ. ໂອ້ ອ້າຍພັດໄຊ ອ້າຍພັດໄຊເຂົ້າໄປແລ້ວ ຍໍເບິ່ງ. ອ້າຍພັດໄຊລາວຖາມ ລາວເຫັນເຮົາແຕ່ດົນແລ້ວ. ຕະກີ້ນີ້ຍັງມີຢູ່ເງິນຫຼາຍ. ເຮົາມາເບິ່ງມື້ຈັກເກົ້າມື້ນຳບໍ່ເຫັນ. ເນາະ ຖືກຂະໂມຍຈ້ອຍພີ່ນ້ອງເອີຍ. ອັນນີ້ແຫຼະເງິນຄຳຄຳແກ້ວ. ບັດນີ້ຍັງເຫຼືອເທົ່າໃດເງິນບັດ ນຳຖົງນຳກະໂຕນີ້? ບໍ່ມີ. ບໍ່ມີເລີຍ. ໂອ້ ມື້ວານນີ້ມີຢູ່ 50 ດຽວໄປຊື້ນຳກ່ອນ. ມື້ນີ້ບໍ່ມີເລີຍມື້ນີ້ເນາະ. ບໍ່ມີກໍ ບຸນຊ້ຳມື້ນີ້ ບໍ່ມີກໍຢ່າ ມັນຈັ່ງບໍ່ເສຍ. ຫາມື້ບຸນຊ້ຳ. ເອົາມື້ໃດມື້ບຸນ? ນີ້ລະ ໃນວັດນີ້ລະ ມື້ນີ້ນະ. ບຸນຫຍັງນະ? ໂອ້ໂຫ ແນ່ເນາະ. ຂໍເງິນແດ່ ຂໍເງິນແດ່. ຂໍເງິນແດ່ເພິ່ນວ່າ. ໂອ້ຍ ຈຳເອົາເງິນໃຫ້ໜ້ອຍເຮັດເຮຍອີກ. ເອີ ເຮຍ 50 50. 50 ມັນຕ້ອງມີຂໍ້ແລກປ່ຽນເດ້ນະ. ໂອ້ຍເນາະ ເພິ່ນໃຫ້ເຮັດຫຍັງກໍຕ້ອງເຮັດເດ້ ຈຳຢາກໄດ້ເງິນ. ກ້າບໍ່ລະ ກ້າບໍ່ລະ? ກ້າຢູ່ ກ້າຢູ່. ໂອ້ຍເນາະ ເຮັດເງິນເຮຍເພິ່ນວ່າ ຮັກສາບໍ່ໄດ້ບໍ່ໃຫ້ດອກ. ໄດ້. ໂອ້ 50 50 50. ບໍ່ ນັບບໍ່ຮອດ 100 ນະ. ຮອດ. ຮອດບໍ່ຊະ? ຮອດ. ນັບເບິ່ງເອົາ ນັບເບິ່ງ. ໂອ້ ໄດ້ຕິ. ຕົວເລກແລ້ວຜິດແລ້ວຈະບອກໄດ້. ນັ່ງຂຶ້ນຈັບດີ ນັບໂລດ ນັບຊ້າໆ ນັບໃຫ້ຟັງເບິ່ງເອົາ ຈຳນັບຮອດ 100 ຈັ່ງຊິເອົາໃຫ້ເອົາ. ຕ້ອງມີຂໍ້ແລກປ່ຽນເດ້. ໃຫ້ແລ້ວ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 18. ເອີຍ ເຈັດນະ. 17 18 19 20. 20 ໄດ້ເທົ່າໃດບາດນີ້? 21 22 23 24 25 25 ເທົ່າໃດ? 26 27 28 29 30 ເລກ 30 ຍອມ ຮອດ 30 ດິ. ບອກແດ່ເລກໜຶ່ງ ເລກໜຶ່ງ. ເອົາ 30 ເລີຍ 30 ເທົ່າໃດ? ເອົາ ມັນຈັ່ງຊິເປັນ 40 ເອົາ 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 ຄືນ ຄືນ ຄືນຄັກໆ ເອົາ ເອີ ເອີ ເອົາ 32 33 34 35 ຫ້າ ແລ້ວກໍມາຫຍັງບາດນີ້? 36 37 38 4 ນະ 39 ເອີ 40 ເອີ ໃກ້ແລ້ວ ໃກ້ແລ້ວ ເອົາ ເອົາ ສູ້ໆ 40 ເອົາອີກ ໃສ່ອີກບາດນີ້ ເອົາ ມັນເລີ່ມເທົ່າໃດອີກ? ເອົາ ມັນຈະອີກ ກ້າວຂຶ້ນຮອດ 50 ເອົາ 50 ບໍ່ແລ້ວ ມັນເລີ່ມເທົ່າໃດ? ເອົາ ບໍ່ໄດ້ແລ້ວ 40 ແລ້ວ 40 ເທົ່າໃດບາດນີ້ ມັນຈັ່ງຊິເປັນ 50? 40 ຍອມ ຍອມ ເອົາ ກໍ 41 ແຫຼະ 41 42 43 44 45 46 47 8 48 ເອີ 49 ຊ່ຳໃຫ້ ຊ່ຳໃຫ້ຊ່ອຍແລ້ວ ບໍ່ຮອດ 50 ໃດ ໂອ້ ມັນຕ້ອງລົດລົງເດ້. ເອີ ເອົາ ເອົາ ເທົ່າໃດ? 48 ເອົາ 48 9 ແລ້ວກະ 50 ຫານໄດ້ເຄິ່ງໜຶ່ງແລ້ວ ເອົາ 50 ເທົ່າໃດບາດນີ້? 51 52 53 54 55 56 57 58 9 50 ເທົ່າໃດ? 50 ເທົ່າໃດ? ເວົ້າຄັກກ່ອນ 50 50 ເທົ່າໃດ? ເທົ່າທຸກຄົນ ຮອດ 59 ບໍ່ກີ້ນີ້? ຮະ? 59 ກໍເທົ່າໃດບາດນີ້? ເອົາ ກໍ 70 ບໍ່ແລ້ວ 5 ຫຼືຊິ 7 ແລ້ວບໍ່? ສົມມຸດວ່າເລກ 5 ມັນເລກ 7 ແລ້ວບໍ່? ແມ່ນນະ ຫ້າ ເລກ 5 ຕິ ໂອ້ ບໍ່ໄດ້ ໄດ້ເອົາໃໝ່ຕະຫຼອດເຈົ້ານີ້ ບໍ່ ສົມມຸດວ່າເລກ 5 ແລ້ວມັນຈັ່ງ ເລກ 5 ແລ້ວມັນຕ້ອງມີເລກຫຍັງອີກບາດນີ້? ເລກ 5 ກໍຕ້ອງມີເລກ 6 ເອີ ເລກ 6 ເລກ 6 ນັບໄປຕໍ່ບາດນີ້ ເລກ 6 ກໍເລີຍມີເລກ 7 ເລກ 6 ເລກ 7 ເລກ 7 ຫາກແລ້ວ 59 ເນາະ 59 ແລ້ວມັນຕ້ອງເປັນເທົ່າໃດບາດນີ້? ເອົາ ສົມມຸດວ່າມັນຮອດ ເອີ ມັນ 50 ແລ້ວກໍເປັນ 60 60 ເອົາ 60 ເທົ່າໃດບາດນີ້? ນັບໄປຕໍ່ 61 ເອີ 2 63 64 65 65 ແລ້ວກໍເທົ່າໃດ? ເອົາ 66 67 68 69 69 ເທົ່າໃດບາດນີ້? 69 ແລ້ວກໍ 70 ເອີ 78 ບໍ່ແລ້ວ ເອົາໃໝ່ ເອີ 70 ເລີ່ມບາດນີ້ ເລີ່ມໃໝ່ບາດນີ້ 78 ບໍ່ 70 70 ຕິ ເອີ 70 ແລ້ວກໍມັນຕ້ອງມີເລກຫຍັງຂຶ້ນໜ້າ ມັນຈັ່ງຊິຮອດ 80? 80 ກໍຕ້ອງ ບໍ່ ມັນຕ້ອງໜຶ່ງໃໝ່ລະຫວາ ເອົາ 71 71 ເອີ 71 ເອີ ຕໍ່ 72 ເອີ 73 74 75 ເອີ 75 ແລ້ວ 76 ເອີ ເອີ 77 78 79 80 81 82 ນັບໄປ 83 84 85 89 ບໍ່ 85 85 ຫຼື 87 ບໍ່ 80 ເທົ່າໃດ? ເອົາໃໝ່ ຄິດໃໝ່ ຫາຮອດ 85 ດຽວນີ້ 86 ເອີ ແລ້ວກໍ 87 ເອີ 88 ເອີ 8 90 ເອີ 88 89 ແລ້ວກໍ 90 ບາດນີ້ 90 ເຮັດໄດ້ມັນຊິຮອດ 100 ບາດນີ້ ເອົາ ອີກເລັກດຽວໄດ້ ເອີ ໄດ້ອີກບາດໜຶ່ງ ຍັງອີກ 10 ໜຶ່ງດຽວນີ້ ຍັງອີກ 10 ໜຶ່ງດຽວ ໄດ້ອີກ ຄົບອີກ 10 ແມ່ນຮອດ 100 ແລ້ວດຽວນີ້. 70 ແລ້ວ. ບໍ່ 90 ແລ້ວ 90 90 ແລ້ວບໍ່ ແມ່ເລັກຢູ່ທ່າ. ອ້າວ ຈະບອກແລ້ວກໍລົດລົງໄດ໋. ບອກຫຼາຍເທື່ອແລ້ວລົດລົງຕາມບອກໄດ໋. ບໍ່ໄດ້. ໄດ້ ບອກເລກໜຶ່ງ. ເລກໜຶ່ງ ເອົາ ເລກໜຶ່ງ. ເລກໜຶ່ງ ຢ່າລືມດ້ວຍເລກໜຶ່ງ 90. 91 92 93 94 95 95 ແລ້ວກໍ 96 97 8. ບໍ່ 97. 97 ແລ້ວກໍ ເລກເຈັດແລ້ວ ມັນຕ້ອງເປັນເລກຫຍັງບັດນີ້? ເລກແປດ. ເລກແປດກໍຕ້ອງເວົ້າ 98. 98 ແລ້ວກໍ 90. ບໍ່ ເລກແປດມັນຕ້ອງເລກຫຍັງ? ແລ້ວກໍເລກເກົ້າ. ເລກເກົ້າ ເຮົາກໍຕ້ອງເວົ້າ 99. 99. ແລ້ວກໍມາຫຍັງບາດນີ້? ແລ້ວກໍ 100. ຊັ້ນແຫຼະບໍ່? ກໍໄກ່ຮອດ ຮ ເຮືອນເດ້. ງ່າຍໂພດ. ເອົາ ລອງເບິ່ງ ລອງເບິ່ງ. ບໍ່ໄດ້ເດ້ ເຮົາຮຽນໃນປຶ້ມກ່ອນເນາະ ບໍ່ໄດ້. ເອົາ ໃຊ່ວ່າງ່າຍ ໃຊ່ວ່າງ່າຍ. ງ່າຍ ເຄີຍຮຽນໃນປຶ້ມ. ບໍ່ ເອົາ ລອງເວົ້າເບິ່ງ ໄດ້ໂຕ ເອົາ ໄດ້ໂຕ ລອງເວົ້າເບິ່ງ. ໄດ້ແຕ່ ຄ ຄວາຍ ກັບ ປ ປາ ເທົ່ານັ້ນ. ໂອ້ ໄດ້ແຕ່ ຄ ຄວາຍ ກັບ ປ ປາ ນີ້. ໂດຍ ໂອ້ ຈັບ ງ ງົວ ໄດ້ຢູ່. ຄັນຮຽນຢູ່ປຶ້ມນະງ່າຍສຸດ. ໂອ້ ຈຳເຫັນຢູ່ປຶ້ມນີ້ງ່າຍສຸດເນາະ. ເຮົາບໍ່ໄດ້ເບິ່ງແຕ່ດົນແລ້ວ. ຊື່ຫຍັງລະໄປບຸນນະ? ໄປຊື່ ໄປຫຼິ້ນເຈົ້າ. ໄປຫຼິ້ນຊື່ນີ້. ມື້ແລງມັນມີຮ້ານເຂົ້າ. ໂອ້ຍ ຂະໜົມເພິ່ນກໍຊື້ມາຕ້ອນ ນົມເພິ່ນກໍຊື້ມາຕ້ອນ ໄດ້ຊື້ຫຍັງຫຼາຍ. ສັດໝາກປຸ້ງນີ້ຕຸ່ມ. ສັດໝາກປຸ້ງກໍສາມດອກ 10 ພັນ. 50. ໂອ້ ເປັນສັດຫຼິ້ນຮອດ 50-60 ເງິນມັນຫາຍາກ. ໄປຫຼິ້ນແດ່. ໄປຫຼິ້ນກໍຊື້ນ້ຳໃນ ກໍດ້າມ 10 ດ້າມໃດນີ້ກໍພໍແລ້ວ. ມີສະໄລເດີ. ສະໄລເດີກໍລອບລະ 10 ພັນໜຶ່ງ. ບໍ່ໄດ້ຫາ 20 ບໍ່ໄດ້. ລອບ 20 ບໍ່ດຽວນີ້? ເທື່ອກໍ 30 ແລ້ວບໍ່ຈັກ. ຂີ່ຍັງຫຼາຍແທ້ ເອົາຫຼິ້ນໄປ ຫຼິ້ນໄປເບິ່ງຊື່ໆນີ້ແຫຼະ. ວ່າແທ້. ເວົ້າແທ້. ໄປຫຼິ້ນມັນກໍຄັກ. ເຈົ້າຜູ້ຂອງມັນມ່ວນເລີຍ. ໂອ້ ບໍ່ຮູ້ຂອງມ່ວນພຸ້ນລະ. ມີແຕ່ວ່າຄືອ້າຍເວົ້າແຫຼະ ເງິນຄຳກຳແກ້ວມັນຫາຍາກ. ບັດນີ້ເພິ່ນ ຖ້າມີຜູ້ນັ້ນຜູ້ນີ້ເອົາໃຫ້ ເກັບໄວ້ດີໆເດີ ເກັບໄວ້ດີໆ. ສົມມຸດວ່າ ໂອ້ ເອົາປ່ອນໄວ້ກະປຸກໝູ ໝູນັ້ນເຮົາຕ້ອງເຊື່ອງ. ຖ້າວ່າຕັ້ງໂຊຄົນກະ ເຂົາຮູ້ຢູ່ແລ້ວວ່າໃນກະປຸກໝູນັ້ນເປັນກະປຸກອອມສິນ ມັນຕ້ອງມີເງິນ ເຂົາຕ້ອງລັກໂຈມໄປກໍໄດ້ ນັ້ນນະ ມັນງ່າຍໆ ລັກໂຈມໄປ ຫຼືວ່າລັກເຈາະເອົາ ລັກທຸບເອົາກໍໄດ້. ບັດນີ້ເຮົາຕ້ອງເຊບຕີ້ໃຫ້ມັນດີຂຶ້ນ. ໂອ້ ເພື່ອຊິໄດ້ 10 ພັນ 20 ພັນ ບໍ່ແມ່ນເລື່ອງງ່າຍເດ້ ຍາກເດ້. ມັນ ຄູ່ມື້ນີ້ເຂົ້າຍາກໝາກແພງບໍ ເພິ່ນວ່າ. ຄືຂະຕົ້ມຂະໜົມຄືກັນ ຖ້າວ່າເຮົາມີແລ້ວ ເພິ່ນຊື້ມາໃຫ້ແລ້ວ ເຮົາກໍບໍ່ຈຳເປັນຕ້ອງຊື້ຊີ້ນະ. ໝີ່ເພິ່ນກໍຊື້ໃຫ້ແລ້ວ ໄຂ່ເພິ່ນກໍຊື້ໃຫ້ແລ້ວ ນົມຜູ້ນັ້ນກໍຊື້ມາ ຂະໜົມກັບຜູ້ນີ້ກໍຊື້ມາ ເຮົາກໍເອົາໄວ້ກິນນຳ. ຂອງເຈົ້າບໍ່? ບໍ່ໄດ້ຂອງເຮົາ. ອໍ ບໍ່ແມ່ນບໍ່? ມີສາມເຄື່ອງ. ເອົາເຄື່ອງເຕັມຢູ່ໃນຫັ້ນນະ. ເຕັມຢູ່ຕິ. ໄດ້ເງິນແລ້ວ ໄດ້ເງິນແລ້ວ. ເອົາ 10 ພັນເນາະ. 50 50. ໂອ້ 50 ກໍໄປນັບເອົາອີກ 50 ກໍ ບໍ່ໄດ້. ໂອ້ ໃຫ້ ອັນ ມີໂຕຊ່ອຍຢູ່ ຍັງຢາກໄດ້ຮອດ 50. ໄມ່ໃຊ່ໂຕຊ່ອຍ. ເອົາ ອ້າຍຊ່ອຍເດ້ເມື່ອກີ້ນີ້. ບໍ່ໄດ້ເດີ ໄດ້ 50 ເນາະ. ມື້ນີ້ເປັນມື້ບຸນແມ່ນບໍ່? ອ້າຍໃຫ້ 50 ແລ້ວ ຊິຊື້ເບິດ 50 ແລ້ວບໍ່? ບໍ່ ບໍ່ເບິດ. ເບິດ 70. ເບິດ 70. ໂອ້ ເຕັກເຕັກແລ້ວເນາະ. ເບິດ 70. ສົມມຸດຂີ່ສະໄລເດີ 20 ພັນ ເອົາ ກໍຂີ່ສອງເທື່ອແຫຼະ. ກໍບໍ່ຕ້ອງຂີ່ເບິດ ຂີ່ເທື່ອໜຶ່ງກໍປານໃດ ໄດ້ຮູ້ແລ້ວເດ້ວ່າໄດ້ຂີ່. ມ່ວນ. ໂອ້ຍເນາະ. ແລ້ວກໍສັດໝາກປຸ້ງ 10 ພັນ. ໝາກປຸ້ງມັນບໍ່ມີໄດ໋. ຫາງເບິດໄປ 30 ໜຶ່ງ. ເບິດ 40. ຊື້ນ້ຳກໍຈັກຂວດໜຶ່ງກໍຫາງກໍຍັງເຫຼືອຢູ່. ມີເຫຼືອ 10 ພັນ. ເຫຼືອ 10 ພັນກໍເກັບໄວ້ ຊ່ຳນັ້ນກໍຊ່ຳຊິເລາະແຫຼະ ໃກ້ໆເຮືອນເຈົ້າຂອງໜຶ່ງ. ໂອ້ຍ ໃຜມາໂທມາດຸດັນແທ້ ຢ່າວ່າງດຸ. ເອົາເນາະ ເອົາ ຂອບໃຈກ່ອນ. ໂດຍ. ໄປເບິ່ງ ເອົາມາກ່ອນໄມ້ນັ້ນ. ໂອ້ຍເນາະ ເອົາ ພີ່ນ້ອງເອີຍ ເພິ່ນໄປຮັບໂທລະສັບກ່ອນ. ໄປຊະເນາະ ໃຫ້ນ້ອງເພິ່ນ ເພິ່ນນັບຮອດ 100 ເນາະ. ແລ້ວກະຄືເວົ້າແຫຼະພີ່ນ້ອງເອີຍ ເງິນເພິ່ນເສຍວ່າຊັ້ນ ຄຳກຳແກ້ວບອກນ້ອງເພິ່ນ ເພື່ອຊິຫາໄດ້ເດ້ນ້ອງເອີຍ ວ່າຊັ້ນເນາະ ຮັກສາໄວ້ດີໆ. ຈັ່ງໃດມື້ນີ້ມີງານບຸນພີ່ນ້ອງເນາະ ພໍໄດ້ໄປຊື້ນ້ຳຊື້ໃນກິນ ມື້ນີ້ ບໍ່ຫຍັງກະແພງ ນ້ຳກະຂວດ 5000 ຂວດ 10000 ພີ່ນ້ອງເອີຍ. ເງິນ ຈັ່ງໃດ 10 20 ພັນ ໄປບຸນຄູ່ມື້ນີ້ໄດ້ກິນນ້ຳສອງສາມຢ່າງນີ້ໄດ໋ພີ່ນ້ອງເນາະ. ແຕ່ກີ້ ໂອ້ຍ ເງິນ 20 ພັນນີ້ແມ່ໃຫ້ນີ້ ຖືວ່າເບິດຄືນພີ່ນ້ອງເນາະ. ຊື້ກິນກໍບໍ່ເບິດ ກີ້ໃຊ້ໄຂ່ກໍໜ່ວຍລະ 1000 ກີບພີ່ນ້ອງເນາະ. ດຶກກະປ໋ອງກໍສາມລູກ 1000 ພີ່ນ້ອງເນາະ. ຊັດໝາກປຸ້ງກໍສາມລູກ 2000 ແຕ່ກີ້ ບ່າວຕ້າຈື່ຢູ່ ແຕ່ລຸ້ນບ່າວຕ້າ ເງິນ 10 ພັນນີ້ກໍຊ່ຳຊິຫຼິ້ນນະພີ່ນ້ອງ. ໄປໂຮງຮຽນແມ່ໃຫ້ທິດລະ 5000 ທິດລະ 10 ພັນ ພີ່ນ້ອງເນາະ. ຊ່ຳໃຫ້ຮອດ 20 ພັນນີ້ຖືວ່າ ໂອ້ຍ ທິດນັ້ນນີ້ເຫຼືອພີ່ນ້ອງເອີຍ. ເພາະວ່າເຂົ້າປຽກກະຖ້ວຍ 2000 ພີ່ນ້ອງເນາະ ເຂົ້າປຽກຖ້ວຍ 2000 ນ້ຳກະຕຸກລະ 2000. ແຕ່ຄາວບ່າວຕ້າໄປຮຽນພີ່ນ້ອງເນາະ ບ່າວຕ້າຫາເງິນເຜົາຖ່ານທິດໜຶ່ງ ກໍພໍໄດ້ກຸ້ມຢູ່ກຸ້ມກິນຢູ່ແຕ່ກີ້ນັ້ນ ແຕ່ຍັງນ້ອຍພີ່ນ້ອງເນາະ. ກໍບໍ່ແມ່ນວ່າຍ້ອງເຈົ້າຂອງດອກ ກໍບໍ່ໄດ້ຄ່ອຍຂໍເງິນພໍ່ເງິນແມ່ພໍຜະລຶກໄດ໋ ຕ້ອງຮ່ຳຮຽນພີ່ນ້ອງເນາະ ແຕ່ກີ້. ກໍເວົ້າງ່າຍໆ ກໍແຕ່ກີ້ຂອງມັນກໍຖືກພີ່ນ້ອງເນາະ ແຕ່ກໍເງິນໝື່ນເງິນແສນ ກູແຕ່ກີ້ກໍ ໂອ້ຍ ໃຜມີເງິນໝື່ນເງິນແສນກໍວ່າເຕີບໜຶ່ງແຫຼະພີ່ນ້ອງເນາະ. ກໍຖືວ່າລວຍເຕີບແຫຼະພີ່ນ້ອງເອີຍ ມີເງິນຫຼາຍແຫຼະ ສ່ຳນັ້ນກໍໄດ້. ມື້ນີ້ເງິນລ້ານໜຶ່ງ ແປັບດຽວພີ່ນ້ອງເນາະ ແປັບດຽວເບິດ ຄືນ້ຳມັນແຫຼະ ຊ່ຳບໍ່ໃສ່ລ້ານສອງລ້ານຂຶ້ນໄປແລ້ວ ຊ່ຳຊິເຕັມຖັງ ໃສ່ດ້າມສີ່ຫ້າແສນແລ້ວລະພີ່ນ້ອງເອີຍ. ໄດ້ຂີ່ເລັກໆນ້ອຍໆກໍເບິດລະ ແຕ່ວ່າມື້ອື່ນນີ້ລ້າງຈອດໄວ້ເນາະພີ່ນ້ອງເນາະ ຂີ່ລົດຈັກບາດນີ້ ຈັ່ງໃດ? ເອົາ ສະບາຍດີກ່ອນ. ໂດຍ ເອົາ ພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ ທີ່ເຂົ້າມາເບິ່ງມາຊົມ ແລ້ວກໍບໍ່ກົດຂ້າມໂຄສະນາ. ເອົາ ທ້າຍຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.